ສະບາຍດີເນາະ, ສຳລັບມື້ນີ້ກໍມາແບກກ້າເນາະ, ດຳນາຄືເກົ່າ. ບັນຍາກາດເນາະ ຕາສະອອນນະ ຢູ່ກັນຫຼາຍຄົນເນາະ. ສ່ວນເຮົາກໍຊິເປັນກຸ່ມແບກກ້າເນາະ ໄປຢາຍໃຫ້ກັບຄົນດຳນາເນາະ. ສ່ວນຢູ່ທາງບົນກໍມີຢູ່ຫຼາຍຄົນເນາະ ລົກກ້າ. ບັນຍາກາດກໍຝົນຕົກປ່ອຍໆເນາະ, ທົ່ງນາກໍຫາກະຂຸແລ້ວເນາະ. ບັນຍາກາດເນາະ ໂອ້ ງາມເນາະ ງາມຫຼາຍ ບັນຍາກາດດີ. ໄດ້ມາດຳນາມື້ນີ້ກໍຫຼາຍຄົນເຕີບເນາະ ປະມານ 30 ກວ່າຄົນນີ້ແຫຼະ. ກໍມາດຳນາເອົາແຮງເນາະ, ບາງຄົນກໍມາຕອບແຮງ, ສ່ວນບາງຄົນກໍມາດຳກ້າເພື່ອເອົາແຮງເນາະ, ເພາະວ່າຢູ່ບ້ານເຮົາກໍມີຄົນເຮັດນາຫຼາຍຄົນເນາະ. ກໍຍັງບໍ່ມີໃຜແລ້ວເທື່ອເນາະ, ກໍດຳໄປເນາະ ເອົາແຮງກັນໄປມາ. ມື້ນີ້ເອົາແຮງນຳເຂົາເຈົ້າເນາະ, ເທື່ອໜ້າເຮົາກໍດຳນາ ເຂົາເຈົ້າກໍຈະໄປຊ່ວຍເຮົາເນາະ ຕອບແຮງ. ອັນນີ້ກໍລົກກ້າດຳນາ ເຮົາກໍຢາຍໄປເນາະ, ຢາຍໄປເປັນຈຸດເປັນຈຸດ, ດຽວເຂົາເຈົ້າກໍຈະປູກໄປນຳຫຼັງເຮົາເນາະ, ເຮົາຢາຍກ່ອນເນາະ. ອັນນີ້ຄືເຮົາຂຸດແລ້ວເນາະ, ສ່ວນນາເຂົາເຈົ້າ ເຈົ້າຂອງຄົນໃໝ່ເນາະ ກໍຍັງບໍ່ແລ້ວເທື່ອເນາະ. ຢູ່ລຸ່ມນີ້ເຂົາເຈົ້າກໍກຳລັງຊິຂຸມື້ນີ້ຄືກັນເນາະ, ເຂົາເຈົ້າຂຸຕັ້ງແຕ່ລຸ່ມຂຶ້ນມາເນາະ. ອັນນີ້ຄືອີກເຈົ້າຂອງໜຶ່ງເນາະ, ໂອ້ ຢູ່ລຸ່ມກໍອີກເຈົ້າຂອງໜຶ່ງເນາະ, ເຂົາເຈົ້າກໍຂຸຮຽບຮ້ອຍເນາະ, ເຂົາເຈົ້າກໍປູກ ເໝົາປູກນີ້ປະມານ 2 ລ້ານກີບ ຫຼືວ່າ 2 ເຖິງ 3 ພັນບາດນີ້ແຫຼະເນາະ ຕໍ່ຫຼັງໜຶ່ງ. ບັນຍາກາດໂຄດດີເລີຍເນາະ. ນີ້ ໃຜວ່າງກໍຢ່າລືມມາຊ່ວຍແດ່ເດີ ດຳນາ ມາຊ່ວຍຂ້ອຍ. ນາຍັງຫຼາຍເຕີບ ນາຍັງກວ້າງ, ຮີບມາຊ່ວຍກັນດຳນາ. ທຸກຄົນກໍບອກວ່າອາກາດເຢັນສະບາຍເນາະ. ມື້ນີ້ບໍ່ມີແດດເນາະ, ມີແຕ່ຝົນຕົກປ່ອຍໆເນາະ, ທ້ອງຟ້າກໍມີເມກປົກຄຸມເນາະ, ບໍ່ມີແສງແດດເລີຍ. ເຢັນສະບາຍເນາະ, ຕາກຝົນແບບປ່ອຍໆເນາະ, ບໍ່ແຮງຫຼາຍ. ອັນນີ້ກໍເລີ່ມປູກເນາະ, ກໍເລີ່ມປູກໄດ້ສາມສີ່ລັອກແລ້ວເນາະ. ຫາກໍຢາຍກ້າໄວ້ນີ້ໄປເນາະ, ຢາຍໄປ ຢາຍໄປ, ບັນຍາກາດມັນໂຄດດີເລີຍເນາະ. ຫາກໍຊິຢາຍລົງມາຮອດນີ້ເນາະ. ຢູ່ທາງລຸ່ມທີ່ກຳລັງຂຸດກໍຈະເປັນອີກເຈົ້າໜຶ່ງ, ກັນຂຸດແລ້ວນີ້ກໍເຈົ້າໜຶ່ງເນາະ. ເຮົາກໍດຳນາໄປ ເຮົາກໍຄ່ອນກ້າໄປຕະຫຼອດແລ້ວເນາະ. ຕອນນີ້ກໍໃກ້ຈະຮອດ 12 ໂມງແລ້ວເນາະ, ໃກ້ຈະຮອດຕອນທ່ຽງແລ້ວ, ເຮົາກໍຈະໄດ້ກິນເຂົ້າທ່ຽງເນາະ. ຕອນນີ້ກໍເຮັດວຽກໄປເນາະ, ເຂົາເຈົ້າກໍລົກໄປເນາະ. ເຮົາກໍແບກກ້າໄປຢາຍ ແບກໄປຢາຍ ແບກເນາະ, ຊ່ວຍກັນແບກໄປຢາຍເນາະ. ຈຸດໃດທີ່ມັນຍັງບໍ່ມີກ້າກໍແບກເຂົ້າໄປຢາຍເນາະ ໃນລັອກນາເນາະ. ເວລາທີ່ເຂົາເຈົ້າປູກເຖິງບໍ່ເສຍເວລານະ, ເຮົາກໍມີຄົນຢາຍແດ່ ຄົນປູກແດ່ ແລ້ວກໍມີຄົນລົກແດ່ເນາະ. ບັນຍາກາດຫຼາຍຄົນກໍມາຊ່ວຍກັນ, ຫຼາຍຄົນກໍມາຕອບແຮງກັນເນາະ. ມາຮອດຕອນທ່ຽງເນາະນີ້ ອາກາດກໍຍັງບໍ່ຮ້ອນນະ, ເຢັນສະບາຍ. ອັນນີ້ກໍຊິເປັນທີມງານເຮົາເນາະ ດຳນາ, ແລ້ວກໍເຮົາກໍຊິເປັນຜູ້ແບກກ້າເນາະ, ເຮົາກໍຈະເອົາຍັດໃນເປົາແລ້ວກໍແບກໄປເນາະ, ເພາະວ່າມັນກໍຊິໄດ້ຫຼາຍຫັ້ນແຫຼະເນາະ, ເອົາໃສ່ເປົາ ຍັດໃສ່ ເຮົາກໍແບກໄປ. ມາຮັບປະທານອາຫານທ່ຽງກັນເນາະ. ຕອນນີ້ຮອດ 12 ໂມງແລ້ວເນາະ, ມາກິນເຂົ້າທ່ຽງນຳກັນເນາະ. ກະຕັດໃບຕອງມາວາງມາພື້ນເນາະ, ເອົາມາປູ ເອົາມານັ່ງເນາະ, ເອົາມາວາງຂອງກິນນຳກັນເນາະ. ມື້ນີ້ຊິໄດ້ກິນເຂົ້າ ມີຫຼາຍເມນູເນາະ, ທັງເຂົ້າໜຽວ ທັງສົ້ມຕຳ ແລ້ວກະແກງຜັກ ແກງຊີ້ນເນື້ອໝູເນາະ, ກັບແກງກະດູກອີກ ກໍແຊບໆເນາະ. ມາເດີ ກິນເຂົ້ານຳກັນ. ອັນນີ້ກໍຄືຍາມເຢັນແລ້ວເນາະ ຝົນຕົກປ່ອຍໆເນາະ ເຮົາກໍຈະເລີ່ມລ້າງເນື້ອລ້າງຕົວ ກັບໄປພັກຜ່ອນຢູ່ບ້ານ. ອັນນີ້ກໍເປັນລັອກສຸດທ້າຍເນາະ ກໍເລັ່ງມືເນາະ ໃຫ້ມັນແລ້ວລັອກນີ້ກໍຊິໄດ້ກັບແລ້ວເນາະ. ອັນນີ້ກໍປະມານ 7 ໂມງ ຫຼືວ່າປະມານ 6 ໂມງນີ້ແຫຼະເນາະ ແຕ່ມັນຍັງບໍ່ຄ່ຳເທື່ອເນາະ. ອາກາດດີ ເຢັນສະບາຍ. ຢູ່ທາງນັ້ນເຂົາເຈົ້າກໍຫຼົກແລ້ວເນາະ ຫຼົກກ້າກັນແລ້ວ. ອັນນີ້